ເອົາ ສະບາຍດີພີ່ນ້ອງ, ມື້ນີ້ກໍເປັນອີກມື້ທີ່ເຮົາໄດ້ມາເບິ່ງເພິ່ນເອົາປາອີກຄັ້ງໜຶ່ງພີ່ນ້ອງເອີຍ, ຖືວ່າເປັນຄັ້ງທີສອງຂອງເຮົາ ຫຼືວ່າວິຖີຊີວິດ ແລ້ວກໍວັດທະນະທຳຂອງຣັດເຊຍພີ່ນ້ອງເອີຍ. ດຽວເຮົາຊິພາໄປເບິ່ງອີກມື້ໜຶ່ງພີ່ນ້ອງ ຢູ່ຣັດເຊຍ. ສຳລັບເຮົາເປັນຄັ້ງທີສອງພີ່ນ້ອງເອີຍ ທີ່ໄດ້ມາເບິ່ງເພິ່ນເອົາປາພີ່ນ້ອງເອີຍ. ຄືວ່າຄລິບກ່ອນທີ່ເຮົາໄດ້ເອົາລົງໃຫ້ເບິ່ງ ກໍຄືວິຖີຊີວິດຂອງຄົນຣັດເຊຍ ການຊອກຢູ່ຫາກິນ ການໃຊ້ຊີວິດຂອງເພິ່ນເນາະພີ່ນ້ອງເນາະ. ກໍມີຫຼາກຫຼາຍແນວຢູ່ຣັດເຊຍພີ່ນ້ອງເອີຍ. ສຳລັບເຮົາມາຢູ່ນີ້ ມີທັງວັດທະນະທຳ ການເປັນຢູ່ ສະພາບຊີວິດເນາະພີ່ນ້ອງເນາະ, ການຄ້າການຂາຍຢູ່ຣັດເຊຍເປັນແນວໃດພີ່ນ້ອງເອີຍ. ມື້ນີ້ກໍຖືວ່າໂຊກດີອີກຄັ້ງໜຶ່ງພີ່ນ້ອງເອີຍ ເຮົາໄດ້ໄປເຫັນເພິ່ນເອົາປາພີ່ນ້ອງ. ດຽວຊິພາໄປເບິ່ງ ມີເດັກນ້ອຍພີ່ນ້ອງ ໂອ້ ຄັກຂະໜາດ ກໍຄືແບບຄືເຮົາຍັງນ້ອຍຫັ້ນແຫຼະພີ່ນ້ອງ. ແບບສະໄໝເຮົາຍັງນ້ອຍເນາະ ເຮົາກໍຢາກໄປຫາຢູ່ຫາກິນ ຄວາມໜາວເຢັນກໍແບບຈົນວ່າບໍ່ໜາວຫັ້ນລະ ຄວາມເຮົາມັກເຮົາຮັກຫັ້ນນະເນາະພີ່ນ້ອງເນາະ. ຄືພໍ່ແມ່ຍັງນ້ອຍຄືກັນ ຄືເຮົາກໍຄືກັນພີ່ນ້ອງເອີຍ ຄືຍາມຍັງນ້ອຍຫັ້ນນະ ພໍ່ແມ່ວ່າເມືອເຮືອນແມ່ ບໍ່ຊອກກິນເຂົ້າກິນນ້ຳ ບໍ່ຢາກພີ່ນ້ອງ ຄັນໄດ້ຫຼິ້ນໄດ້ມ່ວນນຳໝູ່ຄູ່. ຖືວ່າເປັນອີກມື້ໜຶ່ງພີ່ນ້ອງເອີຍ ທີ່ໜ້າສົນໃຈ ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ຊິເອົາລົງໃຫ້ເບິ່ງອີກຄັ້ງໜຶ່ງ ຢູ່ຣັດເຊຍພີ່ນ້ອງເອີຍ. ຖືວ່າຊ່ວງນີ້ກໍເປັນເດືອນ 2 ພີ່ນ້ອງ ໃກ້ຊິໝົດລະດູໜາວໄປແລ້ວໄດ໋ນີ້ພີ່ນ້ອງເອີຍ. ເພາະວ່າເລີ່ມອາກາດກໍຊິຄ່ອຍມາຍໄປລະ ມາຍໄປລະ ຢູ່ຣັດເຊຍພີ່ນ້ອງເອີຍ. ລະຮອດເດືອນ 4 ເດືອນ 5 ແລ້ວກໍຊິເລີ່ມມີຕົ້ນໄມ້ໃບຫຍ້າລະພີ່ນ້ອງເອີຍ. ສຳລັບຣັດເຊຍເມືອງໜາວ ຖືວ່າຖ້າພີ່ນ້ອງມາຮັບຊົມຄລິບຂອງເຮົາເນາະ ການໃຊ້ຊີວິດຢູ່ເມືອງໜາວພີ່ນ້ອງເອີຍ ກໍຝາກເປັນກຳລັງໃຈໃຫ້ເຮົາຢູ່ພີ້ພີ່ນ້ອງ. ເຮົາຊິຖ່າຍໃຫ້ເບິ່ງວ່າເປັນຈັ່ງໃດຢູ່ຣັດເຊຍ ການໃຊ້ຊີວິດ ຫຼືວ່າຜູ້ຄົນໃນເມືອງ ຫຼືວ່າໃຊ້ຊີວິດແຕ່ລະມື້ແຕ່ລະວັນຂອງເພິ່ນ. ເອົາ ສະບາຍດີພີ່ນ້ອງເດີ ມື້ນີ້ກໍຖືວ່າເປັນອີກມື້ພີ່ນ້ອງເອີຍ ເປັນວັນອາທິດມື້ພັກຜ່ອນ ຖືວ່າເຮົາໄດ້ມີເວລາອອກມາຍ່າງຫຼິ້ນພີ່ນ້ອງ ເພາະວ່າເປັນອາກາດດີໆພີ່ນ້ອງເອີຍ. ແລ້ວກໍຊິມາເບິ່ງເພິ່ນເອົາປາອີກຄັ້ງພີ່ນ້ອງ ເພາະວ່າມື້ນີ້ກໍແຮງຄັກພີ່ນ້ອງ ເພາະວ່າມີຮອດກາງເຕັນເລີຍພີ່ນ້ອງ. ມື້ນີ້ເພິ່ນໜ້າຈະເອົາເຕັນມາ ໜ້າຈະແມ່ນແຕ່ເຊົ້າພີ່ນ້ອງ ເພາະວ່າເພິ່ນຈະມາເອົາປາພີ່ນ້ອງ. ດຽວເຮົາຊິພາຖ່າຍໃຫ້ເບິ່ງພີ່ນ້ອງເອີຍ ວ່າຢູ່ຣັດເຊຍເປັນຈັ່ງໃດ ການອາຊີບຂອງເພິ່ນເນາະ ໃນລະດູໜາວຊີ້ພີ່ນ້ອງເອີຍ. ແບບຫິມະໃຫ້ມັນແຂງພີ່ນ້ອງ ຫິມະໃຫ້ມັນແຂງໝົດແລ້ວ ລະເພິ່ນຈະມາເອົາສະຫວ່ານຫັ້ນນະ ທີ່ມັນເປັນອັນແບບ ເພິ່ນເອີ້ນວ່າຈັ່ງໃດກໍ ຢູ່ບ້ານເຮົາກໍເພິ່ນເອົາໄປຂຸດຫຼັກຮົ້ວຫຼັກຫຍັງຫັ້ນແຫຼະພີ່ນ້ອງ. ມັນເປັນສະຫວ່ານເຈາະນ້ຳແຂງພີ່ນ້ອງ. ດຽວຊິພາໄປເບິ່ງວ່າແມ່ນແນວໃດພີ່ນ້ອງ. ດຽວນີ້ເຮົາກໍຢືນຢູ່ບ່ອນທີ່ເພິ່ນເອົາປານີ້ແຫຼະພີ່ນ້ອງ. ດຽວຊິພາລົງໄປ ນີ້ພີ່ນ້ອງ ອາກາດດີໆເລີຍມື້ນີ້ນະ. ດຽວຊິພາລົງໄປ ເພາະວ່າຕອນນີ້ເຮົາກຳລັງຢືນເບິ່ງ ເຫັນເພິ່ນເອົາຢູ່ພີ່ນ້ອງ ມີກາງເຕັນກາງຫຍັງອີກພີ່ນ້ອງເອີຍເດ້. ດຽວຊິພາລົງໄປພີ່ນ້ອງ ໄປເບິ່ງເນາະ ວິທີເພິ່ນເອົານະ. ເພິ່ນຈະມາດົນນະ ຈະເອົາໄປຂາຍແລ້ວບາດນີ້. ເບື້ອງຫຼັງເຮົາລະຊິເປັນຕຶກເປັນຫຍັງ ເບື້ອງນັ້ນຊິເປັນແບບໝູ່ບ້ານ ແລ້ວກໍເປັນໂຮງຈັກໂຮງງານຫຼາຍພີ່ນ້ອງເດີ ກຳລັງສ້າງກຳລັງສາ. ດຽວມື້ນີ້ຊິພາລົງໄປເບິ່ງເພິ່ນເອົາປາອີກພີ່ນ້ອງເອີຍ ຊິໄດ້ປາຫຼາຍບໍ່ ຫຼືແນວໃດພີ່ນ້ອງ ຊິມີປາຫຍັງແດ່ ຊິພາລົງໄປ. ດີແດ່ພີ່ນ້ອງ ແລ້ວອາກາດກໍບໍ່ໜາວ ຟ້າມັນກໍແຈ້ງໃສດີພີ່ນ້ອງເອີຍ. ດຽວມື້ນີ້ເພິ່ນຊິມີປາ ໄດ້ປາຫຼາຍບໍ່. ນີ້ກໍຊິເປັນທາງລົງຂອງເຮົາ ມັນຈະເປັນໂນນພູ ມັນຈະໄຫຼລົງມາ. ຖືວ່າຄັນນ້ຳໄຫຼແບບນີ້ ນ້ຳຈະບໍ່ແຂງພີ່ນ້ອງ ແລ້ວປາມັນກໍຊິມາສໍ ສົມພໍວ່າເພິ່ນມາເອົາແຕ່ຢູ່ນີ້ຫັ້ນນະພີ່ນ້ອງ ເພາະວ່າປາມັນຈະມາຫາຍໃຈ ເພາະວ່າມັນມີຊ່ອງວ່າງອາກາດນີ້ ແລ້ວຄົນເພິ່ນຊິມາລາກດັກເອົາປາຢູ່ນີ້ພີ່ນ້ອງ. ດຽວຊິພາໄປເບິ່ງ ນີ້ ນ້ຳກໍແບບເປັນຫີນແບບໄຫຼລົງມາແຕ່ເທິງພູພຸ້ນລະພີ່ນ້ອງ. ທາງດ້ານເທິງມັນກໍຈະເປັນປ່າເປັນດົງພີ່ນ້ອງເອີຍ. ດຽວຊິພາໄປເບິ່ງ. ໂອ້ ມື້ນີ້ເພິ່ນຄືມາຫຼາຍແທ້ພີ່ນ້ອງເອີຍ ມາຫຼາຍຄົນເດ້. ຖືວ່າຄັກເດ້ພີ່ນ້ອງເອີຍ. ດຽວເຮົາຊິເວັ້ນອ່າວໄກເດ້ ເພາະວ່າຢ້ານມັນລົ້ມເດ້ພີ່ນ້ອງ ຕົກນ້ຳປຽກນ້ຳໝົດເລີຍ. ຄັກພີ່ນ້ອງເອີຍ ໃຫ້ຄົນຣັດເຊຍກໍໄດ້. ເອົ້າ ໄປໄດ້ບໍ່ລະຫັ້ນ? ກໍໄປໄດ້ວະນີ້ ນີ້ ໄປໄດ້ວະລະນີ້. ປ້າ ເບິ່ງເພິ່ນເອົາອັນນັ້ນມາເຈາະ ມີຮອຍໄປຢູ່ເດ້ລະ. ແຕ່ຫາກຄືວ່າແຖວນີ້ຄືວ່າບຸ້ນຢູ່. ນ້ຳທີ່ໄຫຼລົງມາພຸ້ນມັນກະຊິມີຄວາມຮ້ອນເດ້ພີ່ນ້ອງເອີຍ ແລ້ວມັນຈຶ່ງ ນີ້ ແບບອັນນີ້ມັນກະຊິເປັນນ້ຳຊຶມນ້ຳຫຍັງຫັ້ນນະພີ່ນ້ອງ. ນີ້ ນີ້ ເວລາມັນເປັນຈັ່ງຊີ້ ປາມັນກະຊິມາຊໍພີ່ນ້ອງເອີຍ. ໂອ້ ຢ້ານເດ້ນີ້ພີ່ນ້ອງເອີຍ ນີ້ ຊິລົ້ມແທ້ນີ້ເນາະ ບໍ່ກ້າໄປໄດ້ ລົ້ມ ນ້ຳເລິກໄດ໋ພີ່ນ້ອງເອີຍ ມັນມີຮອດເຮືອແລ່ນໄດ໋ ຄັນຍາມແລ້ງມານະພີ່ນ້ອງ ມີຮອດເຮືອເພິ່ນແລ່ນ ເພິ່ນສັນຈອນເປັນນັກທ່ອງທ່ຽວມາທ່ຽວ ເພິ່ນເອົາປາ ນີ້ແຫຼະພີ່ນ້ອງເອີຍ ຄົນເມືອງໜາວ ຣັດເຊຍພີ່ນ້ອງ ນີ້ເພິ່ນເອົາເຕັນມາກາງພ້ອມໄດ໋ນີ້ພີ່ນ້ອງ ດຽວຊິພາເຂົ້າໄປເລາະເບິ່ງຢູ່ໃນພຸ້ນພີ່ນ້ອງເອີຍ ຖາມເພິ່ນເບິ່ງເປັນຈັ່ງໃດ. ໂອ້ ມັນ ໂອ້ຍ ນີ້ ລົ້ມເດ້ນີ້ພີ່ນ້ອງເອີຍ ເວນກຳແລ້ວກໍຕົກລົງນີ້ນະ ໂອ້ ປາກໍແນວເກົ່າເນາະ ມັນຈະມີແຕ່ແບບເກົ່າເລີຍ ນີ້ໜ້າຈະໃສ່ມອງເດ້ນີ້ພີ່ນ້ອງ ຈະຄ່ອຍມາຢາມເບິ່ງເດີ ໜ້າຈະເປັນມອງແຫຼະນີ້. ໂອ້ ຖືກໃຈຂະໜາດສາຍຕຶກເບັດພີ່ນ້ອງເອີຍ ຕຶກເບັດເມືອງໜາວ ນີ້ປາກໍແບບມື້ເຮົາກິນມື້ນັ້ນພີ່ນ້ອງ ເອົາ ຜູ້ໃດຮູ້ວ່າເອີ້ນຕ່າງກັນແນວໃດພີ່ນ້ອງ ຊື່ປານີ້ ປາອີ່ຫຍັງນີ້ ນີ້ຍັງບໍ່ຕາຍເດ້ນີ້ ນີ້ ຍັງບໍ່ຕາຍ ແຕ່ຂຶ້ນມາຊິມາດົນໆກໍຕາຍເດ້ນີ້ພີ່ນ້ອງນີ້ ພີ່ນ້ອງເອີ້ນຊື່ປາອີ່ຫຍັງພີ່ນ້ອງເອີຍ ນີ້ ຄັກຂະໜາດພີ່ນ້ອງເອີຍ ນີ້ຄືວິທີຂອງຄົນຣັດເຊຍພີ່ນ້ອງ ເພິ່ນຫາກິນແບບ ເປັນແບບ ດ້ານຫຼັງເຮົາກໍຊິເປັນແບບໝູ່ບ້ານພີ່ນ້ອງ ເພິ່ນກໍຈະເປັນຊາວບ້ານທີ່ມາຫາກິນແບບນີ້ພີ່ນ້ອງເອີຍ ຢູ່ຣັດເຊຍ ກໍຈະລ້ຽງຊີບ ຊີວິດຂອງເພິ່ນຫັ້ນນະພີ່ນ້ອງເອີຍ ກໍຄືຄົນບ້ານໄຮ່ບ້ານນາເຮົາຫັ້ນນະເນາະພີ່ນ້ອງເນາະ ກໍຊິຄືຄົນບ້ານນອກບ້ານນາເຮົາ. ອັນນີ້ກໍປາອີ່ຫຍັງ ໂອ້ຍ ຈະເປັນຮູເປັນຮູພີ່ນ້ອງ ນີ້ ຈະເປັນຮູທີ່ເພິ່ນມາເອົາພີ່ນ້ອງ ໂອ້ ໂຊກດີພີ່ນ້ອງເອີຍ ຖືວ່າໄດ້ເປັນສອງຄລິບແລ້ວນີ້ ຖືວ່າເຮົາມາຢູ່ນີ້ກໍຖືວ່າເປັນຄັ້ງທີສອງພີ່ນ້ອງ ຊິໄດ້ມາຖ່າຍຄລິບແບບນີ້ ອັນນີ້ກໍຊິເປັນເພິ່ນຊິເຈາະເອົາ ເຈາະໃຫ້ມີຮູນ້ຳພີ່ນ້ອງ ແລ້ວມັນກໍຊິປ້ອນເບັດພີ່ນ້ອງເອີຍ. ນີ້ໄປເບິ່ງເພິ່ນກຳລັງກາງ ຊິແບບເປັນມອງເດ້ນະພີ່ນ້ອງເອີຍ. ຖືວ່າແຂງແລ້ວນີ້ພີ່ນ້ອງ ຈັກໜ້ອຍນະ ຖ້າແບບຄັນຮ້ອນຫຼາຍກະຊິອັນນັ້ນເດ້ນີ້ພີ່ນ້ອງ. ນີ້ກະຊິເປັນມອງເພິ່ນໃສ່ ບໍ່ ເຫຼັກອັນນັ້ນ ເຫຼັກຖັງຫິມະພີ່ນ້ອງ ຖັງຫິມະເຈາະເພື່ອປ້ອນເບັດພີ່ນ້ອງ. ກັບແລ້ວຕິ ໃນຖັງຫັ້ນກະຊິມີນ້ຳຊານ້ຳຫຍັງໄດ໋ພີ່ນ້ອງ ເພື່ອແບບຄວາມໜາວ. ຈະຢູ່ໃນເຕັນເລີຍພີ່ນ້ອງ. Вот моего семья покажет. Давай ໂອ້ ເພິ່ນຈະເຮັດໃຫ້ເບິ່ງພີ່ນ້ອງ ເອົາ. ອຶສ ອຶສ Нету. Пока, пока. Пока, да. ໂອ້ ບໍ່ຖືກພີ່ນ້ອງ ບໍ່ຖືກ. ລາວຢາກຢາມໃຫ້ເບິ່ງພີ່ນ້ອງເອີຍ ໃຫ້ນັກເຂົາໃສ່ນີ້ເດ້. ໂອ້ ເປັນກະດຸ້ງພີ່ນ້ອງເອີຍ ແນວນີ້ເດີ ວິທີຫາກິນຂອງເພິ່ນນະພີ່ນ້ອງເອີຍ. ນີ້ ໂອ້ ຄົນມາຫຼາຍຂະໜາດພີ່ນ້ອງເອີຍ ນີ້ຄັກ ຄືຄົນຣັດເຊຍພີ່ນ້ອງເອີຍ. Эй, это соломай. Порвалась. Да, давай. ກະດຸ້ງລາວເພພີ່ນ້ອງເອີຍ. Очень, очень хороший, да. Нет. Нет, да? Это надо очень. ເບິ່ງພີ່ນ້ອງ ໃຫ້ລາວເອົາຈັກໜ້ອຍ. Вчера. Вчера. Yesterday. Вчера много, да? Вчера много было, да. О! А сегодня, вот видишь, нету. Сегодня пока, да? Потому что погода или? Ну, может, да. Да, да, да. Погода, может, да. ເພິ່ນວ່າມື້ວານນີ້ຫຼາຍ ເພິ່ນວ່າມື້ວານນີ້ເນາະ ແຕ່ວານນີ້ເຮົາຮອດບໍ່ໄດ້ມາພີ່ນ້ອງເອີຍ. ຖາມວ່າເພິ່ນມັນເປັນນຳທຳມະຊາດບໍ່ ເພິ່ນວ່າເດີ. Бесполезно. Да, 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 давай. На чем? А, чё тут? Сейчас состояние, рыбы нет. ເພິ່ນຢາກຖ່າຍໃຫ້ເບິ່ງພີ່ນ້ອງ ໄປ ນຳລາວໄປເລີຍພີ່ນ້ອງ. Рыба-то ушла. ຄົນຣັດເຊຍນະໄງ ໃຫ້ລາວໃສ່ເນາະ ຈັກໜ້ອຍລາວໃສ່ ໄປຢາມນຳເພິ່ນ ເບິ່ງເຮົາຊິເອົາໃສ່ ຊອກຢູ່. ຈັບລົງຊິເລີຍ. Да, нормально, да? Здесь глубоко. Да, да, да. ເພິ່ນກໍເລືອກສະຖານທີ່ໄດ້ພີ່ນ້ອງເອີຍ ຊິວ່າກໍໄດ້. ຖ້າເບິ່ງພີ່ນ້ອງ ເຮົາກໍຊິຖ້າເບິ່ງ ເພິ່ນວ່າຖ້າເບິ່ງເດີ ຄັນເຈົ້າຖ່າຍວິດີໂອ ເພິ່ນວ່າ. ດຽວເຮົາຊິຖ້າເບິ່ງພີ່ນ້ອງ. ມື້ນີ້ກໍຖືວ່າແບບຈະໄດ້ເຫັນເວທີເປັນແບບຄືກະດຸງຫັ້ນນະພີ່ນ້ອງ. ດຽວເຮົາຊິຖ່າຍໃຫ້ເບິ່ງເດີ. ຖືວ່າມື້ນີ້ອາກາດກໍບໍ່ໜາວພີ່ນ້ອງ ຖືວ່າບໍ່ໜາວຄືມື້ນັ້ນພີ່ນ້ອງ. ນີ້ຖືວ່າໂຊກດີຄັກຢູ່ພີ່ນ້ອງເອີຍ. ແລ້ວກໍມັນມີແສງແດດ ເພາະວ່າມັນມີແດດແລ້ວມັນຈຶ່ງບໍ່ໜາວຫຼາຍພີ່ນ້ອງ. ແຕ່ຖ້າຕາເວັນຕົກດິນແລ້ວມັນກໍຊິເຢັນໄດ໋ພີ່ນ້ອງ. ແຕ່ເຮົາຊິຖ້າເບິ່ງເວທີເອົາກະດຸງລົງຂອງເພິ່ນ. ນີ້ເຮົາກໍນັ່ງຖ້າຟັງເບິ່ງຢູ່ນີ້ ເພິ່ນກໍວ່າຖ້າເບິ່ງພີ່ນ້ອງ. ແຕ່ຫາກມື້ນີ້ຫິມະຫັ້ນນະ ມັນຈະເປັນແບບບາງໆ ເພິ່ນວ່າບໍ່ໃຫ້ໄປມໍ່ທີ່ບ່ອນທີ່ເປັນນ້ຳໄຫຼ ເພິ່ນວ່າມັນຊິຍຸບ. ເຮົາກໍຊິຖ່າຍຢູ່ນີ້ພີ່ນ້ອງ. ແລ້ວກໍນີ້ກໍຄືເພິ່ນກຳລັງເຮັດຢູ່ນີ້ແຫຼະພີ່ນ້ອງ ຊິຖ້າເບິ່ງ. ຢູ່ດ້ານລຸ່ມກໍມີ ແຕ່ຫາກມື້ນີ້ຄືບໍ່ເຫັນປາໂຕໃຫຍ່ພີ່ນ້ອງ. ເຮົາກໍລົງມາທີ່ຍັງບໍ່ເຫັນປາໂຕໃຫຍ່ພີ່ນ້ອງ. ຖ້າຜູ້ໃດຢູ່ເມືອງໜາວ ຫຼືວ່າມີການຫາກິນແບບໃດພີ່ນ້ອງເອີຍ ກະມາບອກແດ່ເດີ. ເຮົານີ້ກໍຖືວ່າເປັນຄັ້ງແລກເດ້ທີ່ເຫັນຄົນຣັດເຊຍຫາກິນແບບວ່າເອົາເບັດເອົາມອງແບບນີ້ນະພີ່ນ້ອງ. ເຮົາກໍບໍ່ຮູ້ເນາະວ່າບ້ານເພິ່ນນ້ຳແຂງແບບນີ້ມັນຊິເອົາໄດ້ບໍ່ຫັ້ນນະ. ແຕ່ເພິ່ນຈະໃຊ້ສະຫວ່ານເຈາະພີ່ນ້ອງ ເຈາະແລ້ວເພິ່ນກໍເອົາມອງ ຫຼືເອົາເບັດຫັ້ນປ້ອນລົງ ປາກໍຊິມາກິນພີ່ນ້ອງ. ເປັນວິທີຂອງຄົນເມືອງໜາວພີ່ນ້ອງເອີຍ ທີ່ບໍ່ຄືບ້ານເຮົາບໍ່ມີພີ່ນ້ອງເອີຍ. ນີ້ປາກະກອງສະຢູ່ ນີ້ກະກອງສະຢູ່ພີ່ນ້ອງ. ຖືວ່າອີກມື້ໜຶ່ງພີ່ນ້ອງກະໂຊກດີຫຼາຍພີ່ນ້ອງເອີຍ ທີ່ໄດ້ມາເບິ່ງແບບນີ້ພີ່ນ້ອງເອີຍ. ກະຖືວ່າເປັນວິຖີຊີວິດຂອງຊົນນະບົດ. ຖືວ່າດ້ານຫຼັງເຮົານີ້ກະເປັນແບບໝູ່ບ້ານພີ່ນ້ອງ ທີ່ຄົນຣັດເຊຍຢູ່ອາໄສຫັ້ນ. ດ້ານໜ້າເຮົາກະຊິເປັນຕົວເມືອງພີ່ນ້ອງເອີຍ. ຫຼືວ່າສະຖານທີ່ນີ້ເພິ່ນໃຫ້ຫາປາ. ມື້ກ່ອນເຮົາຄິດວ່າເພິ່ນໜ້າຈະສະຫງວນພີ່ນ້ອງ ແຕ່ເພິ່ນໃຫ້ຫາປາ. ດຽວຊິໄປນັ່ງເບິ່ງເພິ່ນເອົາ. ເອົາພີ່ນ້ອງ ດຽວຊິພາໄປນັ່ງເບິ່ງນຳເພິ່ນ ເພິ່ນຊິເອົາຈັ່ງໃດ ຕຶກເອົາຈັ່ງໃດ. ຖືວ່າສາຍຕຶກເບັດນີ້ຄັກພີ່ນ້ອງ. ຄືວ່າເບັດຢູ່ຣັດເຊຍຄືວ່າຄັກເລີຍພີ່ນ້ອງ ຄືວ່າບໍ່ມີຮອດເຫຍື່ອ ປາກໍຄືຖືກເດ້. ອັນນັ້ນຄູ່ນ້ອຍໆຖືກດີ ເອົາດີຂະໜາດ. ຄັນເບັດນ້ອຍໆນີ້ ເພິ່ນຈະແບບວ່າເດ້ ອັນນັ້ນກໍເມືອແລ້ວນີ້ ແຕ່ຄ່ອຍຄ່ຳຍາມແລງແລ້ວເດ້ນີ້ພີ່ນ້ອງ. ແຕ່ເພິ່ນກໍຊິມາ ໜ້າຈະມາແຕ່ເຊົ້າກໍມີເນາະ. ອັນນັ້ນຄົນນ້ອຍໆມາເອົາປາ. Привет, тебя как зовут? А? Как? Как тебя зовут? Ну, скажи, как тебя зовут? Иден. Вот будем знакомы, Федя. Давай, садись, выбирай лунку. У тебя удочка нормальная есть? ໂອ້ ເດພີ່ນ້ອງ ໄດ້ອີກລະ. Иди сюда, там плохо ловит. Иди сюда, вот садись. ນີ້ເພິ່ນຊິໃຫ້ຜູ້ນ້ອຍກໍມາຫາປາ. Иди здесь неподалеку. А тебя что, родители одного таскают? Садись вот сюда. ເພິ່ນຊິບອກໃຫ້ເອົາ. Нету? ຄົນນ້ອຍໆກໍມາຫາປາພີ່ນ້ອງເອີຍ. ບໍ່ແມ່ນລູກເພິ່ນໃດ໋ພີ່ນ້ອງ. ເພິ່ນກໍຍັງຖາມວ່າເຈົ້າຊື່ອີ່ຫຍັງ ຄືວ່າມາຜູ້ດຽວຫັ້ນນະ. ຜູ້ສະແດງເລີຍ. ໂອ້ ດຽວໄດ້ແລ້ວພີ່ນ້ອງ. ຄົນນ້ອຍໆນີ້ເອົາດີຂະໜາດພີ່ນ້ອງ. ເບັດຄືວ່າຄັນນ້ອຍໆ ນ້ອຍ. ຜູ້ນ້ອຍໆກໍແບບວ່າຄືມາຮຽນຫັ້ນນະເນາະພີ່ນ້ອງ. ເຫັນຜູ້ໃຫຍ່ເຮັດແລ້ວກໍຢາກເຮັດຢາກມາພີ່ນ້ອງ. Откуда сам? ນັ້ນລະ Не Китай? ເນຍ Лаос а, ເລຍດຳ ກິນໄຕ້. ເລຍດຳນະ ເລຍດຳຫວຽດນາມນະ ຫວຽດນາມ это ດຸກໆ ດາ. Лаос, ну, ну. ດາ Лаос а ດາ ປາເຊຍ. ເພິ່ນມາຖາມພີ່ນ້ອງວ່າຊື່ຫຍັງ ມາແຕ່ໃສ ຄົນລາວພີ່ນ້ອງເອີຍ. ອັນນີ້ມື້ກ່ອນເຮົາກໍບໍ່ເຄີຍເຫັນເພິ່ນພີ່ນ້ອງ. ເຮົາກໍຢາກເຫັນນະພີ່ນ້ອງເອີຍ. ສາຍຕຶກເບັດບໍ່ຄວນພາດພີ່ນ້ອງເອີຍ ຄັກສຸດແນວນີ້ນະ. ກໍມີເຫຍື່ອໄດ໋ ມີບົ້ງ ພີ່ນ້ອງ ເພິ່ນເອົາບົ້ງນະ. ຜູ້ນ້ອຍໆນັ້ນມາຜູ້ດຽວໄດ໋ພີ່ນ້ອງ. ຜູ້ໃຫຍ່ເພິ່ນກໍຖາມໄດ໋ ຄືມາຜູ້ດຽວ ພໍ່ແມ່ໃຫ້ມາຫວາ ມັນໃຫ້ປ່ອຍຈັ່ງມາ. ເຮົາກໍມາເຈີເພິ່ນແລ້ວພີ່ນ້ອງ. ມື້ນັ້ນເດ້ ເພິ່ນເອົາປາໃຫ້ເຮົາພີ່ນ້ອງ ເພິ່ນກໍມາ ມື້ນັ້ນເພິ່ນແບ່ງປາໃຫ້ເຮົານີ້ ເພິ່ນກໍວ່າດຽວຫາເບິ່ງພີ່ນ້ອງ ເພິ່ນມັກໄດ້ໂຕໃຫຍ່ໄດ໋ຜູ້ນີ້ນະພີ່ນ້ອງ. ເບັດລາວໃຫຍ່ພີ່ນ້ອງເອີຍ ເບິ່ງລາວເບັດ. ໂອ້ ຖືວ່າຄັກໆ ພີ່ນ້ອງເອີຍ. ມັນແຂງພີ່ນ້ອງເອີຍ. ໂອ້ ຄືມັນກິນໄວແທ້ໆ ໂຕນ້ອຍໆ ນີ້. ຄືວ່າບໍ່ໄດ້ຕາມເຫຍື່ອຕາມຫຍັງພີ່ນ້ອງ ປາຄືວ່າຖືກ ວ່າຄັກເດ້ເບັດເພິ່ນນີ້ພີ່ນ້ອງເອີຍ. ເປັນຕາຊື້ເມືອບ້ານເຮົາຂະໜາດ. ບ່ອນເຈາະຈະເປັນໂນນອັນນີ້ນະ ຊິທຳ ໂອ້ ບໍ່ໄດ້ ແຂງຂະໜາດ ບໍ່ໄດ້ໂຕນີ້. ເອົາ ສຸດທ້າຍເບິ່ງພີ່ນ້ອງເອີຍ ຄັກໆ ນີ້ ຕານີ້ຜູ້ນ້ອຍນີ້ພີ່ນ້ອງເອີຍ ມາຜູ້ດຽວໄດ໋ນີ້ ເບິ່ງຊິໄດ້ປາມາກິນບໍ່. ແບບເຫັນຜູ້ໃຫຍ່ເຮັດຫັ້ນແຫຼະເນາະພີ່ນ້ອງເນາະ ເຫັນຜູ້ໃຫຍ່ເຮັດແລ້ວກໍຢາກມາພີ່ນ້ອງເອີຍ. ອັນນັ້ນນະຖືກດີຂະໜາດພຸ້ນນັ້ນ ຖືກດີຂະໜາດ ໄດ້ປາຫຼາຍເດ້ພີ່ນ້ອງ ເປັນກອງພຸ້ນນະເພິ່ນນະ. ປາຈະເປັນກອງ ມັນ 3-4 ໂລພຸ້ນໄດ໋ນະ. ເກັບລະ ໜາວແລ້ວກໍເຂົ້າ ອຸ້ຍ ເບິ່ງເອົາເດີ ເດັກນ້ອຍບ້ານເຮົານະ ຜູ້ນ້ອຍບ້ານເຮົາ ນີ້ເຫັນບໍ່ ຊອກຮູ້ຄວາມໄດ້ນີ້ນະ ຫາປາຊ່ອຍພໍ່ຊະແມ່ນເດ້ ຖືກອີກແລ້ວ ໂອ້ ຄັກເດີ ສາມໜຸ່ມນີ້ ບ່າວນ້ອຍຣັດເຊຍ ຖືກດີພີ່ນ້ອງ ຜູ້ນີ້ນະ ໄດ້ດີຂະໜາດ ໝານຂະໜາດ ຄົນອື່ນຍັງບໍ່ໄດ້ເດ້ ເຫັນໄໝ. ຄວາມໝານຄວາມເຮງນະພີ່ນ້ອງ ນັ່ງໝໍ້ກັນສ່ຳນີ້ ຫາປາຍັງບໍ່ຄືກັນເດ້ພີ່ນ້ອງເອີຍ ຊີວິດນະ ຊີວິດຄົນເຮົານະ. ພໍ່ແມ່ກໍມາສອນໃຫ້ພີ່ນ້ອງ ວິທີຫາກິນ ຣັດເຊຍ ຈະໄປເຮັດຫຍັງກິນບໍ່ຮູ້ເນາະພີ່ນ້ອງ ຄັນບ້ານເຮົາເອົາໄປຍ່າງເລີຍນີ້ ຍັງບໍ່ຕາຍກໍມີພີ່ນ້ອງ. Ёрш. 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 Это окунь. Окунь, да. Судак. Нет, окунь. Окунь, да? Это чебак. Чуба. Чуба. Судаков нет. Судаков нет. Да, да. Он большой, да. Есть такие, есть такие. Здесь такие ловят. ປາອັນໂຕແພງໆ ມັນຍັງບໍ່ມີໃຜໄດ້ພີ່ນ້ອງ. ປາຍັງດີ້ນຢູ່ພີ່ນ້ອງ. ເອີຍ ໝົດຊະນະ. ວ້າວ ຫຼາຍພີ່ນ້ອງເອີຍ ຖືວ່າຍັງບໍ່ຕາຍເລີຍນີ້ພີ່ນ້ອງ ຍັງດີ້ນຢູ່ ກອງເອເລ່ເລີຍ. ຄັກຂະໜາດ ຂ້ອຍຢູ່ຫັ້ນໂຕໃຫຍ່ຂະໜາດພີ່ນ້ອງ. ດຽວຊິຖ່າຍເບິ່ງ ຖ່າຍອັນນີ້ກ່ອນ. ອັນນີ້ແມ່ນປາອີ່ຫຍັງພີ່ນ້ອງ? ຄືປາບອກບ້ານເຮົາແທ້. ປາບອກເນາະ ໄປເຮັດສົ້ມເນາະພີ່ນ້ອງເນາະ. ມື້ນີ້ຄືວ່າອາກາດດີໆ ຖືວ່າແບບເຫັນໂຕປາຊັດເຈນເລີຍພີ່ນ້ອງ. ໂອ້ ພີ່ນ້ອງໄດ້ແລ້ວ ມື້ດຽວ. ມາລະເດ. ນີ້ຢ້ານຊິເປັນລູກຄົນນ້ອຍເນາະ ນະ ສຸດຍອດເດ. ອັນນັ້ນກໍຊິຖືກລະ. ໂອ້ ໃໝ່ໆເລີຍພີ່ນ້ອງເອີຍ. ປາອີ່ຫຍັງພີ່ນ້ອງນີ້ ໃໝ່ໆເລີຍ. ໜ້າຈະຢູ່ດົນນີ້ໜ້າຈະຕາຍໄດ້ເນາະ. ອັນນີ້ຖ່າຍສົດໆ. ໂອ້ ຄືປາຊິວເຂົ້າບ້ານເຮົາເນາະ ຄືປາຊິວອ່າງບ້ານເຮົານະ. ແມ່ນບໍ່ພີ່ນ້ອງ ໃຜເຄີຍເຫັນນະ? ເກັ່ງຂະໜາດເດັກນ້ອຍໆກໍໄດ້ພີ່ນ້ອງເອີຍ. ນ້ຳຍັງຍຸບໆ ປາຊິມາໄດ້ນະ ປາຊິມາໄດ້ນີ້ ນ້ຳຍັງຍຸບໆ. Это как называется? Папа, дай сюда. Чебак. Чебак. Чебак ພີ່ນ້ອງ ນີ້ວ່າຊື່ແບບແນວນີ້ເນາະ Чебак. Чебак ພີ່ນ້ອງ ປານີ້ນະມັນຊື່ Чебак. ຖ້າບ່ອນອື່ນຊິເອີ້ນຈັ່ງໃດກໍບໍ່ຮູ້ພີ່ນ້ອງ. ວ່າໄດ້ຫຼາຍເດ້ ນັ່ງເຮັດແນວນີ້ເລີຍພີ່ນ້ອງ ງ່າຍໆ. ນີ້ຖືວ່າຄົນເມືອງໜາວພີ່ນ້ອງເອີຍ ຄົນຣັດເຊຍຖືວ່າແບບນີ້ແຫຼະພີ່ນ້ອງ ແບບຊາວບ້ານພີ່ນ້ອງເອີຍ. ມື້ວັນພັກຜ່ອນ ມັນກໍຊິມາຜ່ອນຄາຍພີ່ນ້ອງເອີຍ. ກໍຄືບ້ານເຮົາໄປທ່ອງທ່ຽວໄປຫຼິ້ນ. ອັນນີ້ຄືໜ້າຈະໜາວ ໄດ້ໃສ່ເຕັນ. ໂອ້ ຫຼາຍເດ້ພີ່ນ້ອງເອີຍ. ປາ ປານີ້ໂຕໃຫຍ່ເລີຍ. ດູເບິ່ງ ຊິເບິ່ງເພິ່ນຊິໃສ່ເດ້ນີ້. ໜ້າຈະໃສ່ ເພິ່ນຊິເອົາໄປໃສ່ ເບິ່ງ ເບິ່ງ ເບິ່ງ. ໂອ້ ພໍດີພີ່ນ້ອງ. Да, да, снимай, это интересно. У нас нету так ты. О. Покажешь? Давай, давай, да. Не, не, я её только опускаю туда. Давно, да? ເພິ່ນຊິເອົາວາງໄວ້ຊື່ໆ ພີ່ນ້ອງ ແລ້ວຈະຄ່ອຍມາຢາມເບິ່ງ. ໂອ້ນະ ບັກເລິກໆ ເດ້ນ້ຳນີ້. Сколько сантиметр? Три. ໂອ້ 4 ແມັດພີ່ນ້ອງ 4 ແມັດພຸ້ນໃດ໋ພີ່ນ້ອງ. ເລິກ ຄວາມເລິກຂອງນ້ຳນີ້. ດຽວຖ້າເບິ່ງວ່າເພິ່ນເອົາຂຶ້ນມາ. ຖ້າເບິ່ງວ່າເພິ່ນເອົາຂຶ້ນມາ. Да, да, потом. Интересно вам. ເດ້ ນີ້ກໍ ໂອ້ ຫຼາຍຫຼັງພີ່ນ້ອງ. ຖ້າລຸ້ນເດີວ່າເພິ່ນເອົາຂຶ້ນຊິເປັນຈັ່ງໃດພີ່ນ້ອງ. ເຮົາກໍຈັກເຫັນ ເຮົາກໍບໍ່ເຄີຍເຫັນໄດ໋ພີ່ນ້ອງ. ມັນຈະເປັນແບບຄືກະດຸກນີ້ນະ ເປັນມອງ. ພີ່ນ້ອງເບິ່ງເພິ່ນເອົາ. Видишь, на чё ловим? Червяк. Малинка называется. Малинка. ເຫຍື່ອພີ່ນ້ອງນີ້ ເຫຍື່ອ. Да, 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 да. Для рыба кушать, да? Да, да. Она не клюёт. Сейчас вот оденем червячка. Это она живут, это дерево, да? Дерево внутри, да? Нет. Нет, она, вот её, да, вот на крючок садим, вот на крючок. Да. И всё, и вот так вот её. ນີ້ເບິ່ງເພິ່ນ И она на неё клюёт, ням её ест. Где, папа? Индия? Лаос, Лаос, это во Вьетнаме. Лаос, Вьетнам. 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 Это поставить YouTube. Да. О, вот, давай. ໂອ້ ມີເຫຍື່ອພີ່ນ້ອງ ຄົນນີ້ນະ. Меню такое у них, меню. ມີເຫຍື່ອ. ໂອ້ຍ ມີເຫຍື່ອໃສ່ພີ່ນ້ອງ ສົມພໍປາຖືກດີ. ມຽວ ມຽວ. ໂອ້ ໂຊ ອັນລະເຈັດ ໄດ້ໄວໆ ພີ່ນ້ອງ. ເຫັນບໍ່ ໝານຜູ້ນີ້ພີ່ນ້ອງເອີຍ. ໜ້າຕາຫຼໍ່ເຫຼົານ້ອຍໆ ໝານຂະໜາດພີ່ນ້ອງ. ຄັກພີ່ນ້ອງ ມື້ນີ້ມາເຈີຄົນນ້ອຍພີ່ນ້ອງເອີຍ ຄົນນ້ອຍເຮັດຫາປາ ເກັ່ງຂະໜາດພີ່ນ້ອງເອີຍ. ອັນເດີພີ່ນ້ອງເອີຍ ຊີວິດຣັດເຊຍເມືອງໜາວພີ່ນ້ອງເອີຍ. ນີ້ ໂອ້ ໄດ້ອີກແລ້ວ ມີຫຍັງຜູ້ດຽວໄດ້ ຜູ້ດຽວໄດ້ເດ້. ໂລຊິພີ່ນ້ອງ ໂອ້ ໄດ້ຜູ້ດຽວໄດ້ ຜູ້ດຽວໄດ້. ເດີ ໂອດນັ້ນ ໂອດ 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 ຈະໄດ້ຊະນະ. ໄດ້ຄືກັນພີ່ນ້ອງ ຄົນນີ້ກໍໄດ້ຄືກັນ. ໂອ້ ນີ້ ດູ ອັນນີ້ໃສ່ນ້ຳເດ້ ອັນນີ້ນະ ຕາຍແນວນີ້. ອັນນີ້ເດີ ຈັ່ງໄດ້ຖືກແຫຼະພີ່ນ້ອງ ເບິ່ງເດີນີ້ ສາຍຕຶກເບັດ ພີ່ນ້ອງເບິ່ງເອົານີ້ ຄວາມໝານເຫຍື່ອ ເຫຍື່ອກັບເບັດພີ່ນ້ອງ ສຳຄັນທີ່ເຫຍື່ອກັບເບັດນະ ເບິ່ງເດີ. ມື້ນີ້ຊິຖ່າຍຜູ້ນ້ອຍນີ້ພີ່ນ້ອງ ຖ່າຍຜູ້ນ້ອຍເບິ່ງນີ້ ຖືກແລ້ວ ບຶດດຽວໄດ້ອີກແລ້ວພີ່ນ້ອງ ອັນນີ້ ຄັກ ອ້ຍ ອັນນັ້ນເນາະ ຍັງບໍ່ໄດ້ຈັກບາດ. ຢາກໃຫ້ຜູ້ນ້ອຍນັ້ນໄດ້ເດ້ພີ່ນ້ອງເອີຍ ມາຜູ້ດຽວເພິ່ນເດ້ ເຮົາຈະເອົາຕົວເຫຍື່ອໃຫ້ເດ້. ນີ້ ໄດ້ອີກແລ້ວພີ່ນ້ອງ ອັນນີ້ ວ້າວ ວິດີໂອສົດໆເລີຍ ຖ່າຍຍາວໆເລີຍນີ້ພີ່ນ້ອງ. ແມ່ນ ປາຄືຊິຫຼາຍບໍ່ ຄືຈະໄດ້ດີຂະໜາດນັ້ນ. ແຕ່ວ່າສາມໜຸ່ມນີ້ຢູ່ນຳກັນ ນ້ອຍນັ້ນຍັງບໍ່ໄດ້ຈັກໂຕປານນີ້ ຢາກໃຫ້ເພິ່ນໄດ້ຂະໜາດ. ດຽວເຮົາຊິຖ່າຍເພິ່ນກຳລັງພຸ້ນ ຫິມະພີ່ນ້ອງນີ້ ໝຸ່ນໄດ້ພີ່ນ້ອງນີ້ ໄດ້ໝຸ່ນແບບນີ້ ໝຸ່ນແບບນີ້. Что, интересно? Да, да, интересно. ນີ້ ວັນນັ້ນລະຈັ່ງພຸ້ນລະ ຄວາມເລິກ Наверное, 50 сантиметров, да? Ну да, где-то так. ໂອ້ ນີ້ ຈັ່ງຄ່ອຍເຫັນນ້ຳເນາະ ຈັ່ງຄ່ອຍໃສ່ເອົາປາໄດ້ບາດນີ້. ປາແຕ່ລະບ່ອນບໍ່ຄືກັນພີ່ນ້ອງ ໄດ້ບໍ່ຄືກັນເດີ. ຄົນເມືອງໜາວຫາຢູ່ຫາກິນພີ່ນ້ອງເອີຍ ລ້ຽງປາກລ້ຽງທ້ອງ ບໍ່ວ່າແຕ່ຢູ່ເມືອງລາວເມືອງໄທ ຢູ່ປະເທດໃດກໍຄືກັນພີ່ນ້ອງ. ຈົນໄດ້ເອົາໂທລະສັບຫໍ່ໃສ່ອັນນີ້ ຫໍ່ໃສ່ເສື້ອກ່ອນພີ່ນ້ອງ ເພາະວ່າມັນໜາວ. ທີ່ຣັດເຊຍ ຜູ້ນີ້ຄືຊິເປັນຜູ້ເຖົ້າພີ່ນ້ອງ ໄດ້ໃສ່ຈອມຢູ່ ຕຶກຢູ່ໃນຈອມເລີຍແນວນີ້. ໂອ້ ໄດ້ເດ້ພີ່ນ້ອງ. ໂອ້ ດາ Хороший, хороший. ໂອ້ ໄດ້ຫຼາຍພີ່ນ້ອງ ແຕ່ລະຄົນໄດ້ຫຼາຍເດ້. ນີ້ກໍຈົນໄດ້ຖົງຢາງໜຶ່ງລະ. ພີ່ນ້ອງ ປາຂຶ້ນມາ ຕາຍ ມາຫັນໃຈບໍ່ໄດ້. ນີ້ຕາຍຄາຢູ່ນະນີ້ພີ່ນ້ອງ ຕົວປາ. ຊິເອົານັ້ນມາທັ່ງເບິ່ງເດີ. ຄົນຣັດເຊຍຫາຢູ່ຫາກິນພີ່ນ້ອງເອີຍ. ໂອ້ ສຸດຄັກ ສຸດຖືກໃຈເຂົາຂະໜາດພີ່ນ້ອງເອີຍ ແບບຊີວິດຊາວໄຮ່ຊາວນາບ້ານເຮົາເລີຍພີ່ນ້ອງເອີຍ. ຫາຢູ່ຫາກິນແບບນີ້ພີ່ນ້ອງເອີຍ ເຂົ້າເຖິງຊີວິດຂອງຄົນບ້ານເພິ່ນ. ໃຈດີພີ່ນ້ອງ ຄົນຣັດເຊຍຍອມຮັບໄດ້ ໃຈດີພີ່ນ້ອງ ສະບາຍ ສະບາຍ. ເພິ່ນກໍຖາມເຮົາຫຼາຍພີ່ນ້ອງເອີຍ ເຮົາຈົນບໍ່ຮູ້ຈັກອັນຊິເວົ້ານຳເພິ່ນ. ເພິ່ນຢາກຖາມເພິ່ນຫຍັງ ບ້ານເຈົ້າບໍ່ມີບໍ່ ແນວນັ້ນແນວນີ້ນະພີ່ນ້ອງ. ເພິ່ນກໍຢາກຮູ້ວ່າເຮົາມາແຕ່ໃສພີ່ນ້ອງເອີຍ. ນີ້ກັບລະເດ້. ໂອ້ ຖືກແລ້ວເດ້. ໂອ້ ຄັກ ປະຕູນີ້ກໍໄດ້ເນາະ. ອາດຊິໜາວເດີນີ້ເນາະພີ່ນ້ອງ. ຄັກໆ ພີ່ນ້ອງເອີຍ. ມັນກໍກິນໄດ້ພີ່ນ້ອງ ກິນໄດ້. ໂອ້ ເບັດດວງນ້ອຍໆ ພີ່ນ້ອງ ເບັດເພິ່ນຄັກແທ້ພີ່ນ້ອງເອີຍ. ເກາະປັບໆໂລດ. ຄັກພີ່ນ້ອງ. ກັບແລ້ວອັນນັ້ນ ເມືອແລ້ວ До свидания. ເບິ່ງນ້ອຍເອົາກ່ອນພີ່ນ້ອງ. Домой? Да, хватит. Давай, до свидания. Счастливо. Спасибо вам. Тоже удочку покупай. Нет. Надолго? Долго, да. Нет, надолго сюда, нет? Тюмень. Да, долго. 5 лет назад. А, учишься? Да, учиться. Где? Тавику. А? Тавику. А, Тавику. Да. Да. До свидания. ນີ້ ຫາເບິ່ງພີ່ນ້ອງ ຊິໄດ້ຈັ່ງໃດ. ປໍ ນັ້ນໄດ້ໂຕໃຫຍ່ ນັ້ນໄດ້ໂຕໃຫຍ່ພີ່ນ້ອງ. ຄັກໆ ພີ່ນ້ອງເອີຍ ຖືວ່າໂອກາດດີໆ ພີ່ນ້ອງເອີຍ ໄດ້ຖ່າຍແບບນີ້ ພີ່ນ້ອງເຮົາກໍຢາກຮູ້ຢາກເຫັນເນາະ ການດຳລົງຊີວິດຂອງເພິ່ນເນາະ ຢູ່ຣັດເຊຍ ພີ່ນ້ອງເອີຍ ວ່າເປັນຈັ່ງໃດ ການໃຊ້ຊີວິດຂອງເພິ່ນ ຄົນເມືອງໜາວ ພີ່ນ້ອງເອີຍ ຫາຊອກຢູ່ຫາກິນ. Да, интересно. Лаоса. Лаоса. Да, Лаоса, да. Да, нету таких. Нет такого. Да, нет, да. Учитесь, что ли? Да, да, учит, да. ໃຜມາກໍຖາມເຮົາ. Такой рыбы у вас не ловят, да? Да, нет. Это снег нету, Лаос, да, нету. Как же вы живёте без снега? Да, да. Вы лопаете. Интересно. ໃຜກໍຖາມພີ່ນ້ອງ ໃຜມາກໍຖາມແຕ່ເຮົາ ແບບຄວາມແປກຫັ້ນນະເນາະພີ່ນ້ອງ ເຮົາບໍ່ເຄີຍເຫັນເນາະ ເພິ່ນກໍຊິເປັນຄວາມທຳມະດາຂອງເພິ່ນ ແຕ່ເຮົາບໍ່ເຄີຍເຫັນເດ້ພີ່ນ້ອງເອີຍ. ເຄີຍເຫັນວ່າແນວນີ້ ນ້ຳແຂງບໍ່ແຂງ ເຮົາຄິດວ່າປາມັນບໍ່ມີພຸ້ນເດ້ພີ່ນ້ອງ ໃຜວ່າຄວາມເຢັນໜາວປານນີ້ ປາໃສຊິຢູ່ໄດ້ ມັນເຢັນກວ່າຢູ່ໃນຕູ້ນ້ຳ ກ້ອນນ້ຳແຂງອີກເດ້ພີ່ນ້ອງເອີຍ. ນ້ຳກ້ອນເຮົາຍັງບໍ່ແຂງປານນີ້ ນີ້ຮຽບຮ້ອຍ ທຸຍ ຫຼຸດເລີຍ ພໍດີໄດ້. ເຮີ້ຍ почему? Не нужно. Не нужно, да? Не, не надо. Не вкусно? Мелкая, да? ໂຕນ້ອຍວ່າຊັ້ນພີ່ນ້ອງ ປ່ອຍເລີຍ. ເອົາແຕ່ໂຕຂາວໆ. White, white fish, white fish. Да. ເອົານ້ອຍນີ້ກ່ອນ Холодно? Нет? Давай, давай. Интересно. ແບບຄືເຮົາຍັງນ້ອຍນະເນາະພີ່ນ້ອງ ອັນນັ້ນ ພໍ່ຊວນເມືອແລ້ວຍັງບໍ່ເມືອໄດ້ຫັ້ນນະ ວ່າຫັ້ນເນາະ ຖາມວ່າໜາວວ່າບໍ່ໜາວຫັ້ນນະ. ໂອ້ຍ ຢາກໃຫ້ຫຼານຢູ່ເຮືອນມາເຫັນເດ້ເນາະ ຫາປາແນວນີ້. ໃຫຍ່ມານີ້ເກັ່ງຂະໜາດໃດນີ້ ຫາປູຫາປາເນາະ. ລົມເລີ່ມພັດເລີ່ມເຢັນແລ້ວພີ່ນ້ອງເອີຍ. ອັນນີ້ກໍຖືວ່າເປັນ ເມື່ອມາມື້ນີ້ກໍມີແຕ່ເດັກນ້ອຍພີ່ນ້ອງ ມີຜູ້ນ້ອຍເອົາປາພີ່ນ້ອງເອີຍ. ແຕ່ກໍເປັນຕາສົນໃຈພີ່ນ້ອງເອີຍ. ເຮົາກໍເປັນເທື່ອທີສອງທີ່ມາຖ່າຍຢູ່ນີ້ເດີພີ່ນ້ອງເອີຍ ທີ່ວ່າໃນການຫາຢູ່ຫາກິນຂອງຄົນຣັດເຊຍພີ່ນ້ອງເອີຍ. ກໍຊິແບບຄືບ້ານນອກບ້ານນາເຮົາພີ່ນ້ອງ ໃສ່ເບັດໃສ່ມອງຕາມວິຖີຊີວິດພີ່ນ້ອງເອີຍ. ເພາະວ່າໃນດ້ານຫຼັງຂອງເຮົານີ້ກໍເປັນໝູ່ບ້ານພີ່ນ້ອງ ເພາະວ່າບ່ອນເພິ່ນມາກໍເປັນໝູ່ບ້ານ. ດ້ານໜ້າຂອງເຮົາກໍຊິເປັນຕົວເມືອງພີ່ນ້ອງເອີຍ. ອັນນີ້ເພິ່ນກໍຊິມາຊອກຢູ່ຫາກິນຕາມວິຖີຊີວິດຂອງຄົນບ້ານນອກບ້ານນາພີ່ນ້ອງເອີຍ ໃນມື້ພັກຜ່ອນວັນເສົາວັນອາທິດ. ຖືວ່າເຮົາໄດ້ມາຍ່າງຫຼິ້ນ ແລ້ວກໍມາເຫັນ ແລ້ວກໍລົງມາຖ່າຍໃຫ້ເບິ່ງພີ່ນ້ອງເອີຍ. ສຳລັບຄລິບນີ້ກໍຂອບໃຈພີ່ນ້ອງເດີທີ່ຮັບຊົມ ຫຼື ເປັນກຳລັງໃຈໃຫ້ເຮົາ ສຳລັບການໃຊ້ຊີວິດຢູ່ຣັດເຊຍພີ່ນ້ອງເອີຍ. ກໍມີຫຼາຍແນວພີ່ນ້ອງ ຣັດເຊຍກໍໄດ້ຫຼາຍຫຼາກຫຼາຍວັດທະນະທຳ. Да куда ты? ເຮັດປາຫຼຸດເດ້ ໄດ້ລະນີ້ ນີ້ ເອົາຕະຫຼອດພີ່ນ້ອງ. ມ່ວນພີ່ນ້ອງ ແບບວ່ານັ່ງຜູ້ດຽວນະ ໄດ້ເພື່ອນໄດ້ຫຍັງ. ເອົາ ພີ່ນ້ອງ ຖືວ່າຄລິບນີ້ຈັກໜ້ອຍເຮົາຊິອອກເມືອແລ້ວພີ່ນ້ອງເອີຍ ເພາະວ່າເຢັນໜາວແລ້ວ ຄ່ຳມາ. ດຽວຈັກໜ້ອຍຊິໄປເບິ່ງເພິ່ນເອົາກະທຸງຫັ້ນນະພີ່ນ້ອງ. ຢາກເຫັນການເອົາກະທຸງເນາະ ຂຶ້ນກາງວັນຍັງມາຢາມ. Подожди ເຢັນແຮງ. Вот сюда там. Давай попробуй там. Бесполезно. Бесполезно. Чё, в Вику учишься? Да, да, в Вику учишься, да. Курсант? Курсант, так, курсант. ຄັກພີ່ນ້ອງ ລາວຢາກຖ່າຍໃຫ້ເຮົາເບິ່ງໄດ໋ພີ່ນ້ອງ ລາວກໍໄດ້. Вику, да, хорошее училище. Да, да. У меня много друзей оттуда было. Да? Да. Вы тоже учились там? Нет, я не учился. Друзья учились, одноклассники там. Да, да. ໂຕນີ້ລາວວ່າກະດຸງລາວບໍ່ໝານພີ່ນ້ອງ ມື້ນີ້ນະ ເພິ່ນວ່ານະ ເປັນນຳອາກາດບໍ່ ມື້ນີ້ບໍ່ໄດ້ເລື່ອງນະ. ລາວໃສ່ກະດຸງອັນນີ້ນະພີ່ນ້ອງ ໃສ່ກະດຸງ ແລ້ວຜູ້ໜຶ່ງຕຶກເບັດພີ່ນ້ອງເອີຍ ກໍຫາກິນຂອງໃຜຂອງມັນ ວິຖີຊີວິດ. ປະຕູນີ້ຄືຊິໜາວແຮງພີ່ນ້ອງ ແຕ່ຄັກພີ່ນ້ອງ ເຫັນເດັກນ້ອຍພີ່ນ້ອງເອີຍ ໄດ້ເຫັນເດັກນ້ອຍ ເດັກໃຫຍ່ ເອົາ ເອົາ ຖ່າຍຈັກໜ້ອຍແລ້ວເຮົາກໍຊິອອກເມືອແລ້ວພີ່ນ້ອງ ເພາະວ່າເດ້ ລົມພັດເຢັນໜາວແລ້ວເດ້ ຄ່ອຍຄ່ຳແລ້ວເດ້ພີ່ນ້ອງເອີຍ. ດຽວມື້ໜ້າຈະຄ່ອຍມາເຈີກັນໃໝ່ພີ່ນ້ອງເອີຍ ເພາະວ່າມື້ນີ້ກໍຖືວ່າບໍ່ມີປາໂຕໃຫຍ່ພີ່ນ້ອງເອີຍ. ດີໄດ໋ພີ່ນ້ອງ ເຮົາໄດ້ມາ ໂອ້ ດີ ຖືກດີຂະໜາດພີ່ນ້ອງ ພຸ້ນນະ. Ух ты, хороший поймал. ນະ ໄດ້ດີພີ່ນ້ອງ ໄດ້ດີ. Вот такие были бы чувачки. Цены нет. ເອົາ ພີ່ນ້ອງເອີຍ ຈັກໜ້ອຍຊິອອກເມືອເດີ ເບິ່ງກັນ. ເອົາ ພີ່ນ້ອງ ແຕ່ລະຄົນກໍຖືວ່າໄດ້ປາເມືອຢູ່ເມືອກິນແລ້ວພີ່ນ້ອງເອີຍ. ດຽວເຮົາຊິຖ່າຍອີກຈັກໜ້ອຍພີ່ນ້ອງເອີຍ ເພາະວ່າມັນລົມໜາວພີ່ນ້ອງເອີຍ ມັນໜາວ ເຮົາກໍບໍ່ໄຫວ. ນີ້ ໄດ້ແລ້ວ ໂຕໃຫຍ່ບໍ່? ໂອ້ Лаос, не рыбачишь? Дед, рыба, это лазный. Дед. А там вот такая. Да. Сетка, вот так вот, да, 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 да. О. Хорошая. ຂອງ ລາວເຮັດຂອງ ລາວຖາມວ່າຢູ່ບ້ານບໍ່ມີປາບໍ່? Вон нету, да? Таких? Есть. Есть, да, тоже? Лето надо, лето. Лето, да, да. Самое. Как снег нет. Будет. ລາວຖາມວ່າຢູ່ເມືອງລາວຂວາງແຫນະ ແຕ່ເພິ່ນກໍບໍ່ຮູ້ຊື່ເດ້ເນາະ ແກ້ງເອົາ. ຄັກພີ່ນ້ອງ ຖືວ່າມື້ນີ້ກໍໂຊກດີອີກມື້ໜຶ່ງພີ່ນ້ອງເອີຍ. ວ່າ Накидка, это как это называется? Парашют. Они там Заброс? Это как? Заброс? Ну. Заброс, да? Да, да. Да, да, да. Хорошая. Да. Океан, ocean. Да. Thailand тоже, Thailand. Ну, там рыба другой. Да, другой, да, разный, Россия. Там, во. У нас тоже бывает, во. Да, да. Иногда. Ну, в этом году не везёт нам что-то опять. Да, да, да. ວ່າລະດູແລ້ງ ອັນຂວາງແຫພີ່ນ້ອງເອີຍ ຂວາງແຫເດີ ລະດູແລ້ງ. ເອົາ ພີ່ນ້ອງ ໄວ້ເຈີກັນໃໝ່ມື້ໜ້າ ພີ່ນ້ອງ ໄວ້ເຈີກັນໃໝ່ມື້ໜ້າ ພີ່ນ້ອງ. ສຳລັບມື້ນີ້ ຂໍຂອບໃຈພີ່ນ້ອງທີ່ມາຮັບຊົມຄລິບຊີວິດຢູ່ຣັດເຊຍ ພີ່ນ້ອງເອີຍ ການຊອກຢູ່ຫາກິນ ຫຼື ວັດທະນະທຳຂອງຣັດເຊຍ ດຽວເຮົາຊິຖ່າຍໃຫ້ເບິ່ງ. Давай вам, до свидания. Да, до свидания. Привет, Лаос! Привет, Лаос! Спасибо, спасибо. ເອົາ ພີ່ນ້ອງ ເມືອ ພີ່ນ້ອງ ວັນນີ້ນະ ຄືເອົາປາມື້ນີ້ເພິ່ນກໍບໍ່ໄດ້ຫຼາຍ ບໍ່ໄດ້ໂຕໃຫຍ່ ພີ່ນ້ອງ ກໍໄດ້ປາແນວເກົ່າ ພີ່ນ້ອງເອີຍ. ແຕ່ວ່າຄັກ ພີ່ນ້ອງເອີຍ ສ່ວນຄັກແຕ່ຜູ້ນ້ອຍຫັ້ນ ມັນໜາວ ພີ່ນ້ອງ ເຮົາຄ່ຳເຮົາບໍ່ໄຫວ ອາກາດມັນຄ່ອຍຄ່ຳແລງແລ້ວ ມັນບໍ່ໄຫວແລ້ວ ມັນເຢັນໜາວໂພ